ສະບາຍດີທຸກໆຄົນເນາະ, ມື້ນີ້ກໍຊິມາແນະນຳວິທີການຕັ້ງກຸ່ມໃນ WeChat ນັ້ນເອງເນາະ. ເພື່ອບໍ່ເປັນການເສຍເວລາ ເຮົາໄປເຮັດກັນເລີຍ. ກ່ອນອື່ນໃຫ້ທຸກຄົນເຂົ້າມາທີ່ລຸ່ມສຸດເລີຍເນາະ, ກໍຄືຜູ້ຕິດຕໍ່ລຸ່ມສຸດເລີຍ. ຫຼັງຈາກເຂົ້າມາລຸ່ມສຸດແລ້ວ ໃຫ້ທຸກຄົນຄລິກເຂົ້າທີ່ໝາຍບວກເທິງມືສຸດເລີຍ ບ່ອນນີ້ເນາະ, ເທິງສຸດເລີຍ ບວກຕົວນີ້ເນາະ, ຄລິກເຂົ້າໄປໜຶ່ງບາດ. ຫຼັງຈາກຄລິກເຂົ້າມາ ຂຶ້ນມາໜ້ານີ້ແລ້ວ ໃຫ້ຄລິກໄປທີ່ເພີ່ມຜູ້ຕິດຕໍ່, ເຫັນບໍ່? ຄຳວ່າເພີ່ມຜູ້ຕິດຕໍ່ ຄລິກໄປໜຶ່ງບາດ. ຫຼັງຈາກເຂົ້າມາໜ້ານີ້ແລ້ວ ໃຫ້ເລື່ອນຂຶ້ນມາ ຫຼືວ່າມັນບໍ່ຕ້ອງເລື່ອນກໍໄດ້ເນາະ, ໃຫ້ມາກົດບ່ອນທີ່ຄຳວ່າກຸ່ມສ່ວນຕົວ, ເຫັນບໍ່? ກຸ່ມສ່ວນຕົວ ຈະຢູ່ບ່ອນນີ້ເລີຍເນາະ, ກຸ່ມສ່ວນຕົວ. ຄລິກໄປໜຶ່ງບາດ. ຫຼັງຈາກຄລິກໄປແລ້ວ ໃຫ້ສ້າງລະຫັດຜ່ານເອງ, ລະຫັດງ່າຍໆກໍໄດ້. ສົມມຸດເຮົາສ້າງ 8 ໂຕເນາະ, 84 ໂຕເນາະ, ແບບນີ້. ລະຫັດຜ່ານນີ້ງ່າຍເກີນໄປ ເຂົາວ່າເນາະ. ເອົາລະຫັດທີ່ມັນຮັດກຸມໜ້ອຍໜຶ່ງເນາະ, 5656. ໂອເຄ ແບບນີ້ກໍຖືວ່າສ້າງສຳເລັດຮຽບຮ້ອຍເນາະ ກຸ່ມເນາະ. ຫຼັງຈາກນັ້ນເຂົ້າຮ່ວມກຸ່ມ. ເຂົ້າຮ່ວມກຸ່ມແລ້ວ ດຽວນີ້ນະ ກຸ່ມຂອງເຮົາຍັງບໍ່ມີ ເອີ້ນວ່າບໍ່ມີຫົວຂໍ້ ຫຼືວ່າບໍ່ມີຊື່ກຸ່ມເທື່ອ. ໃຫ້ຄລິກເຂົ້າມາບ່ອນນີ້ເລີຍ ສາມເມັດເທິງສຸດເລີຍເນາະ, ສາມເມັດເທິງສຸດເລີຍ ບ່ອນນີ້ເລີຍ. ຄລິກໄປໜຶ່ງບາດ ແລ້ວມັນຈະຂຶ້ນມາໜ້ານີ້. ມາໜ້ານີ້ແລ້ວໃຫ້ເຮົາ ເຫັນບໍ່? ມັນຈະຂຽນວ່າຊື່ກຸ່ມ. ຄລິກໄປໜຶ່ງບາດ. ຫຼັງຈາກຄລິກເຂົ້າມາຊື່ກຸ່ມແບບນີ້ແລ້ວ ໃຫ້ເຮົາໃສ່ຊື່ກຸ່ມ. ສົມມຸດເຮົາໃສ່ວ່າ WeChat ເນາະ, ມາ WeChat ຊື່ກຸ່ມວ່າ WeChat ເນາະ. ສຳເລັດ. ແບບນີ້ກໍຄືຮຽບຮ້ອຍແລ້ວ, ກໍຄືການຕັ້ງກຸ່ມຂອງເຮົາຮຽບຮ້ອຍແລ້ວເນາະ. ກັບມາໜ້ານີ້ ມັນຈະຊື່ ເຫັນບໍ່? ເມື່ອກີ້ມັນວ່າຈະບໍ່ມີກຸ່ມສົນທະນາເນາະ, ຈະກາຍເປັນຊື່ຄຳວ່າ WeChat ແລ້ວເນາະ. ແລ້ວວິທີການເພີ່ມ ເຮົາອອກມາກ່ອນ. ຕົວນີ້ກຸ່ມທີ່ເຮົາຕັ້ງໃໝ່ເນາະ, ກຸ່ມທີ່ເຮົາຕັ້ງໃໝ່ໆເລີຍ ຕົວນີ້ເລີຍເນາະ. ແລ້ວເຮົາຢາກເພີ່ມເພື່ອນເຂົ້າມາໃນກຸ່ມເນາະ, ເຮົາກໍຄລິກເຂົ້າໄປໜຶ່ງບາດ. ຫຼັງຈາກນັ້ນໃຫ້ຄລິກທີ່ສາມເມັດທາງເທິງຄືເກົ່າເລີຍ, ສາມເມັດທາງເທິງນີ້ເນາະ, ຄລິກໜຶ່ງບາດ. ແລ້ວເຫັນບໍ່? ມັນຈະຂຶ້ນມາຕາຕະລາງບວກຕົວນີ້ເນາະ, ບວກຕົວນີ້. ຄລິກໄປໜຶ່ງບາດ. ຫຼັງຈາກນັ້ນເຮົາຈະເພີ່ມທຸກຄົນເຂົ້າມາໄດ້ເລີຍ, ແຕ່ຄົນທີ່ເຮົາຈະເພີ່ມເຂົ້າມານີ້ບໍ່ແມ່ນວ່າຜູ້ໃດກໍເພີ່ມໄດ້. ຄວາມໝາຍກໍຄືຕ້ອງເປັນເພື່ອນໃນ WeChat ຂອງເຮົາເທົ່ານັ້ນເນາະ, ຕ້ອງເປັນເພື່ອນ ຫຼື ເປັນໝູ່ໃນ WeChat ຂອງເຮົາເທົ່ານັ້ນ ເຖິງຈະເພີ່ມຂຶ້ນມາໄດ້ເນາະ. ຖ້າບໍ່ແມ່ນເພື່ອນ ຫຼື ບໍ່ແມ່ນໝູ່ໃນ WeChat ຂອງເຮົາ ແມ່ນບໍ່ສາມາດເພີ່ມໄດ້. ຍົກເວັ້ນ ຍັງມີຂໍ້ຍົກເວັ້ນອີກ, ຍົກເວັ້ນເຮົາຊວນໝູ່ຂອງເຮົາເນາະ, ສົມມຸດວ່າເພີ່ມໝູ່ຂອງເຮົາແລ້ວ ໝູ່ເຮົາເພີ່ມໝູ່ຂອງໝູ່ຂອງຕົວເອງເຂົ້າມາເນາະ, ແບບນັ້ນສາມາດເຮັດໄດ້ ເພາະວ່າໝູ່ຫັ້ນນະເປັນເພື່ອນກັນແລ້ວເນາະ. ຫຼື ອີກຢ່າງໜຶ່ງກໍຄືສະແກນ QR ເຂົ້າມາກໍໄດ້ເນາະ. ອອກໄປ ເອົາ ສະແກນ QR ຢູ່ບ່ອນໃດ ເຫັນບໍ່? ມັນຈະຂຽນຢູ່ບ່ອນນີ້ເລີຍວ່າ QR code ຂອງກຸ່ມ ບ່ອນນີ້ເນາະ. ຄລິກໄປໜຶ່ງບາດ. ໂອເຄ ມັນກໍຈະເປັນ QR code ຂອງກຸ່ມແບບນີ້ຂຶ້ນມາເນາະ. ຫຼັງຈາກນັ້ນເຮົາເອົາຕົວນີ້ ຫຼືວ່າເຮົາຢາກໃຫ້ຄົນຫຼາຍໆຄົນ ຫຼືວ່າເຮົາສົ່ງລົງກຸ່ມໃຫ້ຄົນຫຼາຍໆຄົນສະແກນເຂົ້າມາເນາະ, ຫຼືວ່າອາດຈະຕັ້ງກຸ່ມໝູ່ ຫຼືຕັ້ງກຸ່ມວຽກ ຫຼືວ່າຕັ້ງກຸ່ມອັນໃດກໍຢ່າເນາະ, ເຮົາກໍໃຫ້ເຂົາເຈົ້າສະແກນຕົວນີ້ເຂົ້າມາ. ຫຼັງຈາກເຂົາເຈົ້າສະແກນຕົວນີ້ເຂົ້າມາແລ້ວ ກໍຖືວ່າສາມາດເຂົ້າຮ່ວມກຸ່ມໄດ້ເນາະ. ດຽວເຮົາຈະໄປເຮັດຕົວຢ່າງໃຫ້ເບິ່ງວິທີສະແກນເຂົ້າມາ. ໂອເຄເນາະ, ກ່ອນອື່ນເຮົາກໍບັນທຶກກ່ອນເນາະ, ລະຫັດບັນທຶກໃບເສັດ. ໂອເຄ ບັນທຶກຮຽບຮ້ອຍແລ້ວເນາະ, ບັດນີ້ເຮົາກໍຈະໄປສະແກນເຂົ້າໄປອີກໂຕໜຶ່ງເນາະ ເພື່ອສະແກນເຂົ້າມາ. ໂອເຄເນາະ, ຫຼັງຈາກທີ່ເຮົາສະແກນແລ້ວເນາະ, ເຮົາສະແກນກຸ່ມເມື່ອກີ້ຫັ້ນນະ, ເຮົາກໍສະແກນແມ່ນບໍ່? ໃຊ້ QR code ຈາກ WeChat ໜຶ່ງມາສະແກນເນາະ. ຫຼັງຈາກນັ້ນເມື່ອເຮົາສະແກນ ມັນຈະຂຶ້ນໜ້າຕາແບບນີ້ ແລ້ວເຮົາກົດເຂົ້າຮ່ວມກຸ່ມ. ຕອນນີ້ກຳລັງເຂົ້າຮ່ວມກຸ່ມຢູ່ເນາະ, ຕ້ອງຂໍອະໄພໃນສັນຍານອາດຈະມີຄວາມຊ້າໜ້ອຍໜຶ່ງ. ແລ້ວຈະມາແນະນຳເນາະ ກຸ່ມ WeChat ປະມານນີ້ກໍຄືແບບກຸ່ມທີ່ເຮົາໄວ້ສົນທະນາ ຫຼືວ່າໄວ້ແຊັດນຳກັນຫຼາຍໆຄົນເນາະ, ຈະເປັນກຸ່ມເຮັດວຽກ ຫຼືວ່າກຸ່ມຕິດຕໍ່ທຸລະກິດ, ກຸ່ມໝູ່ຄູ່ຕ່າງໆເນາະ. ຕົວນີ້ເຮົາກໍສາມາດສ້າງກຸ່ມແບບນີ້ແລ້ວຊວນໃຫ້ຄົນອື່ນເຂົ້າມາໃນກຸ່ມຂອງເຮົາເນາະ. ເ ເພື່ອໃຫ້ທຸກຄົນໄດ້ສົນທະນາຮ່ວມກັນ. ຕອນນີ້ເນັດຊ້າຫຼາຍເນາະ ຈະຂໍເລື່ອນໄປຕອນເຂົ້າໄດ້ເລີຍເດີ. ໂອເຄເນາະ ຫຼັງຈາກທີ່ເຂົ້າຮ່ວມກຸ່ມແລ້ວ ກໍຄືເຮົາສະແກນປຶບ ເຮົາກໍເຂົ້າກຸ່ມແບບອັດຕະໂນມັດເລີຍເນາະ. ນອກຈາກເຮົາໄປຕັ້ງບໍ່ໃຫ້ເຂົ້າແບບອັດຕະໂນມັດເນາະ. ຕອນນີ້ກໍໄດ້ເຂົ້າຮ່ວມກຸ່ມເລີຍ ແບບນີ້ກໍເປັນ ຫຼືວ່າໄດ້ເຂົ້າຮ່ວມກຸ່ມນີ້ແລ້ວເນາະ ອັດຕະໂນມັດແລ້ວ ເຮົາຢາກແຊັດອັນໃດເຮົາກໍແຊັດໄປເນາະ. ສົມມຸດວ່າພິມວ່າວີແຊັດເນາະ ແບບນີ້ເນາະ. ໂອເຄເນາະ ແລ້ວອີກຄົນໜຶ່ງກໍຈະໄດ້ຮັບຂໍ້ຄວາມແບບນີ້ເນາະ. ກໍຖືວ່າການແນະນຳການຕິດຕັ້ງ ຫຼືວ່າການສ້າງກຸ່ມໃນວີແຊັດ ກໍຄືວ່າຈົບພຽງເທົ່ານີ້ເນາະ. ຫວັງວ່າທຸກຄົນຈະເອົາຕົວນີ້ ສາມາດເຮັດໄດ້ເນາະ. ເບິ່ງຄລິບນີ້ຈົບແລ້ວກໍສາມາດເຮັດໄດ້. ສຳລັບຄລິບນີ້ຕ້ອງຂໍກ່າວຄຳວ່າສະບາຍດີ.